ວິດີໂອນີ້ເຮົາມາແກ້ບົດເສັງຈົບຊັ້ນ ມ.7 ສົກຮຽນ 2020-2021 ເນາະ ເຊິ່ງຕໍ່ຈາກສົກຮຽນ 2016-2017 ກໍຈະກາຍມາເປັນສົກຮຽນ 2020-2021 ເລີຍ ທີ່ເພິ່ນອອກເສັງວິຊາຟີຊິກເນາະ ເພາະວ່າຄືສົກຮຽນ 2016-17 ຫັ້ນ ເພິ່ນຈະອອກເສັງສະເພາະຟີຊິກ ກໍຄືເພິ່ນຈົກສະຫຼາກເອົາເນາະ ປີນັ້ນແມ່ນ ສົກຮຽນນັ້ນແມ່ນຖືກວິຊາຟີຊິກ ກໍຄືນັກສອບເສັງຈົບຊັ້ນ ມ.7 ກໍຈະໄດ້ເສັງສະເພາະແຕ່ຟີຊິກເລີຍໃນປີນັ້ນເນາະ. 2017-18 ອາຈານບໍ່ຮູ້ວ່າເສັງວິຊາໃດ ແຕ່ວ່າບໍ່ແມ່ນຟີຊິກ 18-19 ກໍບໍ່ຮູ້ຄືກັນ 19-20 ກໍບໍ່ຮູ້ຄືກັນ ແຕ່ວ່າ 20 ກັບ 21 ນີ້ແມ່ນເພິ່ນອອກເສັງລວມກັນ ກໍຄືເພິ່ນໃສ່ຊື່ເປັນກຸ່ມວິທະຍາສາດທຳມະຊາດ ສຳລັບສົກຮຽນນີ້ເນາະ ເພິ່ນໃສ່ຊື່ເປັນກຸ່ມວິທະຍາສາດທຳມະຊາດ ແລະ ເຊິ່ງປະກອບມີທັງຟີຊິກ ເຄມີ ແລະ ຊີວະເນາະ. ໂອເຄ ເຮົາມາສືບຕໍ່ຂໍ້ທີ 1 ຂອງສົກຮຽນ 2020-2021 ຂໍ້ທີ 1 ເພິ່ນວ່າ ເມື່ອສັ້ນເຊືອກຍາວ 2 ແມັດ ໃຫ້ເກີດຫ້າຄື້ນລູກຈັ້ງ ລູກຄື້ນດັ່ງກ່າວມີຄວາມຍາວເທົ່າໃດ? ກໍຄືເພິ່ນມີເຊືອກຍາວ 2 ແມັດ 2 ແມັດ ຄວາມຍາວຂອງເຊືອກແມ່ນຕົວ L ກ່ຽວກັບຄື້ນຈັ້ງເນາະ ກ່ຽວກັບຄື້ນຈັ້ງ ຄວາມຍາວແມ່ນຕົວ L ເຮັດໃຫ້ເກີດຫ້າຄື້ນລູກ ໜ້າຈະແມ່ນເຮັດໃຫ້ເກີດຄື້ນຫ້າລູກເນາະ ຫ້າລູກ ຕົວນີ້ແມ່ນຕົວ N ເນາະ ຈຳນວນລູກຄື້ນຂອງຄື້ນຈັ້ງ ລູກຄື້ນດັ່ງກ່າວມີຄວາມຍາວເທົ່າໃດ? ຖາມຫາຄວາມຍາວຂອງຄື້ນຈັ້ງຫັ້ນເນາະ ຖາມຫາລຳດາ ເຊິ່ງໃນສ່ວນຂອງຄື້ນຈັ້ງຕົວນີ້ນີ້ ອາຈານກະໄດ້ສະຫຼຸບໄວ້ໃຫ້ແລ້ວວ່າ ສຳລັບຄື້ນຈັ້ງຫັ້ນ ສູດຫຼັກໆ ແລ້ວແມ່ນມີແຕ່ລຳດາເທົ່າກັບ 2L ສ່ວນໃຫ້ N ຫັ້ນເນາະ ໂດຍທີ່ L ແມ່ນຄວາມຍາວຂອງເສັ້ນເຊືອກທີ່ເຮົາສັ້ນເພື່ອໃຫ້ເກີດຄື້ນຈັ້ງ N ແມ່ນຈຳນວນລູກຄື້ນທີ່ເກີດຂຶ້ນເນາະ ຈຳນວນລູກຄື້ນທີ່ເກີດຂຶ້ນນະ ຈຳນວນລູກຄື້ນກໍຄືເປັນຕົວນີ້ນີ້ ເອີ້ນຈຳນວນລູກຄື້ນ ເອີ້ນໜຶ່ງລູກຄື້ນນີ້ ສອງລູກຄື້ນ ສາມລູກຄື້ນ ສີ່ລູກຄື້ນ ແບບນີ້ນະ ເອີ້ນຈຳນວນລູກຄື້ນເນາະ. ສະນັ້ນເຂົາເຈົ້າຖາມຫາຄວາມຍາວ ເຮົາກໍສາມາດໃຊ້ສູດນີ້ໄດ້ເລີຍ ກໍຄືລຳດາເທົ່າກັບ 2L ສ່ວນ N ເລີຍເນາະ 2 ຄູນ L ແມ່ນ 2 ສ່ວນ N ແມ່ນ 5 2 2 4 4 ສ່ວນ 5 ອອກ 0.8 ອອກ 0.8 ແມັດນະ ອອກ 0.8 ແມັດ ຄຳຕອບຂໍ້ A ນະ. ຄື້ນຈັ້ງນີ້ອາຈານກໍເຫັນອອກຕະຫຼອດເນາະ ເພາະສະນັ້ນແລ້ວ ໜຶ່ງໃນສູດຂອງຄື້ນຈັ້ງຕົວນີ້ນີ້ ຢາກໃຫ້ເຮົາກຳໃຫ້ມັນໄດ້ ເພາະວ່າມັນອອກເສັງທຸກປີເດີ ສຳລັບຄື້ນຈັ້ງ. ຕໍ່ມາຂໍ້ທີ 2 ລູກໄກວລໍຊໍມີມວນສານ 2 ກິໂລກຣາມ ມີສຳປະສິດຫົດຍືດ 50 ນິວຕັນຕໍ່ແມັດ ເມື່ອປ່ອຍໃຫ້ມັນສັ່ນໄກວ ມັນຈະມີເວລາຮອບວຽນເທົ່າໃດ? ດຽວນີ້ລູກໄກວລໍຊໍນີ້ ລູກໄກວລໍຊໍ ອາຈານຈະແຕ້ມລູກໄກວລໍຊໍນີ້ ລູກໄກວລໍຊໍທີ່ມີສຳປະສິດຫົດຍືດ K ເທົ່າກັບ 50 ນິວຕັນຕໍ່ແມັດ ແລະກະມີວັດຖຸທີ່ມີມວນສານ M ເນາະ M ເທົ່າ 2 ກິໂລກຣາມ ຖາມຫາເວລາຮອບວຽນໃນການສັ່ນໄກວຂອງລູກໄກວລໍຊໍ ເວລາຮອບວຽນໃນການເຄື່ອນທີ່ໃນໜຶ່ງຮອບ ເອີ້ນເວລາຮອບວຽນເນາະ ຊອກ T ວ່າເທົ່າໃດ. ມັນມີສູດສະເພາະຂອງມັນ ສູດສະເພາະໃນການຄິດໄລ່ເວລາຮອບວຽນຂອງການສັ່ນໄກວຂອງລູກໄກວລໍຊໍ ກໍຄື T ເທົ່າກັບ 2 ປີ ຮາກຂັ້ນ 2 ຂອງ M ສ່ວນ K ເນາະ ຮາກຂັ້ນ 2 ຂອງ M ສ່ວນ K ໄດ້ ສາມາດແທນຄ່າໃສ່ໄດ້ເລີຍ 2 ປີ ຮາກຂັ້ນ 2 ຂອງ M ແມ່ນ 2 ເນາະ K ແມ່ນ 50 K ແມ່ນ 50 ໄລ່ຕໍ່ ໄລ່ໃນວົງເລັບໃຫ້ມັນແລ້ວກ່ອນ ໄລ່ໃນວົງເລັບໃຫ້ມັນແລ້ວກ່ອນ ຮ່ອນລົງໃຫ້ມັນນ້ອຍລົງເນາະ ຕັດນີ້ກັບນີ້ ທາງເທິງເຫຼືອ 1 ທາງລຸ່ມເຫຼືອ 20 25 ນະ. ຂັ້ນຕອນຕໍ່ໄປເຮັດຈັ່ງໃດ? ໄລ່ໃນວົງເລັບກ່ອນຄືເກົ່າອີກເນາະ ໂດຍການທີ່ອາຈານຈະແຍກຮາກອອກມາໃສ່ 1 ແລະແຍກຮາກອອກໄປໃສ່ 5 ລັກສະນະນີ້ນະ ເພື່ອໃຫ້ມັນໄລ່ງ່າຍຂຶ້ນ ຫັ້ນຕະ. ນີ້ຄືວິທີການແຍກຮາກອອກໄປໃສ່ 25 ເຫັນບໍ່? ໄດ້ ຂັ້ນຕອນຕໍ່ໄປເຮົາກໍໄລ່ເອົາຮາກຂັ້ນ 2 ຂອງ 1 ອອກຫຍັງ? ຮາກຂັ້ນ 2 ຂອງ 1 ອອກ 1 ຮາກຂັ້ນ 2 ຂອງ 25 ເດ້ ຮາກຂັ້ນ 2 ຂອງ 25 ອອກ 5 ສະແດງວ່າ T ຂອງເຮົາຈະເທົ່າກັບ 2 ປີສ່ວນ 5 ຫັ້ນຕິ. T T ຂອງເຮົາຈະເທົ່າກັບສອງປີສ່ວນຫ້າເນາະ. ສອງປີກະເທົ່າກັບສອງຄູນໃຫ້ 3.14 ເນາະ ແລ້ວກໍມາສ່ວນໃຫ້ຫ້າ. ລອງເບິ່ງດູ T ເຮົາອອກເທົ່າໃດ ຕົວນີ້ນະ ສອງຄູນໃຫ້ 3.14 6.28 ຫານຫ້າ ອອກຢູ່ 1.256 1.256 T ກໍຄືເວລາຮອບວຽນ ອອກຢູ່ 1.256 ວິນະ 1.256 ວິ. ຄຳຕອບແມ່ນຂໍ້ C ເນາະ ຄຳຕອບແມ່ນຂໍ້ C ສຳລັບຂໍ້ສອງເດີ. ໄປຕໍ່ຂໍ້ທີສາມ ຂໍ້ທີສາມເປັນຄື້ນນະ ຂໍ້ທີສາມເປັນເລື່ອງກ່ຽວກັບຄື້ນ. ຄື້ນຂະບວນໜຶ່ງສັ່ນໄກວໂດຍຄວາມຖີ່ເທົ່ານີ້ 50 ຮອບຕໍ່ວິ ຄວາມຖີ່ກໍຄືຕົວ F ເນາະ ແລະ ມີຄວາມຍາວຄື້ນ ຄວາມຍາວຄື້ນແມ່ນລຳດາ. ຖ້າຄື້ນຂະບວນນີ້ເຄື່ອນທີ່ໄດ້ໄລຍະທາງ 20 ແມັດ ໄລຍະທາງແມ່ນຕົວ S ນະ. ກຳນົດດີໆກ່ອນ ດຽວນີ້ເຮົາມີ F ກໍຄືຄວາມຖີ່ຄື້ນແມ່ນເທົ່າກັບ 50 ຮອບຕໍ່ວິ ຮອບຕໍ່ວິ ເຊິ່ງເປັນຫົວໜ່ວຍມາດຕະຖານຂອງມັນຢູ່ແລ້ວ ແລ້ວກໍມີລຳດາເທົ່າກັບ 10 ຊັງຕີແມັດເນາະ. ຖ້າຄື້ນເຄື່ອນທີ່ໄດ້ໄລຍະທາງ 20 ແມັດ ມັນຈະໃຊ້ເວລາເທົ່າໃດ? ໃຊ້ເວລາເທົ່າໃດ? ໃນການຊອກຫາເວລາ ເຮົາສາມາດໃຊ້ສູດນີ້ໄດ້. ໃນການຊອກຫາເວລາ ເຮົາສາມາດໃຊ້ສູດນີ້ໄດ້ ຈາກ S ເທົ່າກັບ V ຄູນ T ແລ້ວຖອນເອົາເວລາຈາກສູດນີ້ໄດ້ເນາະ. ຖອນເອົາເວລາຈະເທົ່າກັບ S ສ່ວນ V ຖອນເອົາເວລາຈະເທົ່າກັບ S ສ່ວນ V. ດັ່ງນັ້ນ S ໝາຍເຖິງໄລຍະທາງທີ່ຄື້ນເຄື່ອນທີ່ໄດ້ ຫຼືວ່າຄື້ນແຜ່ລາມໄປໄດ້ V ເລີຍແມ່ນຄວາມໄວຂອງຄື້ນເນາະ. ເຊິ່ງຄວາມໄວຂອງຄື້ນແມ່ນເຮົາສາມາດຫາໄດ້ຈາກຂໍ້ມູນຕົວນີ້ເນາະ ກໍຄື V ເທົ່າກັບລຳດາຄູນ F ຫັ້ນເນາະ. ແຕ່ວ່າລຳດາຢ່າລືມປ່ຽນຫົວໜ່ວຍໃຫ້ເປັນແມັດເນາະ. ອອກຢູ່ເທົ່າໃດ? ແມັດ ເດຊີ ຊັງຕີ ອອກຢູ່ 0.1 ແມັດເນາະ ລຳດາເນາະ. ແລ້ວກໍມາຄູນໃຫ້ F F ແມ່ນ 50 0.1 ຄູນ 50 ອອກຢູ່ຫ້າເນາະ. ສະແດງວ່າ V ອອກຢູ່ 5 ແມັດຕໍ່ວິ. ສະນັ້ນ T ຂອງເຮົາ T ຂອງເຮົາຈຶ່ງເທົ່າກັບ 20 ສ່ວນຫ້າ ໄດ້ T ເທົ່າກັບ 4 ວິ. ເມື່ອເວລາຜ່ານໄປ 4 ວິ ຄື້ນຈຶ່ງຈະເຄື່ອນທີ່ໄດ້ໄລຍະທາງ 20 ແມັດເນາະ. ຄຳຕອບແມ່ນຂໍ້ C ເນາະ ຄຳຕອບຂໍ້ C. ເບິ່ງຂໍ້ຕໍ່ໄປ ຂໍ້ທີສີ່ ຂໍ້ທີສີ່ແມ່ນ ເບິ່ງຈາກຂໍ້ມູນ ອັນນີ້ແມ່ນເລື່ອງສຽງ ຂໍ້ທີສີ່ ຂໍ້ທີສີ່ ໂຈດໃຫ້ຫຍັງແດ່? ຂໍ້ທີສີ່ ເພິ່ນວ່າ ຢູ່ຈຸດໜຶ່ງຫ່າງຈາກເຮືອບິນ 100 ແມັດ ມີລະດັບຄວາມເຂັ້ມສຽງເທົ່າກັບ 100 ເດຊິເບວ ຈະຕ້ອງຢູ່ຫ່າງຈາກເຮືອບິນໄລຍະເທົ່າໃດ ຈຶ່ງຈະມີລະດັບຄວາມເຂັ້ມສຽງ 80 ເດຊິເບວ? ດຽວນີ້ນີ້ ມັນມີເຮືອບິນຢູ່ຈຸດໜຶ່ງ ຖ້າຫາກວ່າເຮົາຢູ່ຫ່າງຈາກເຮືອບິນໄລຍະ 100 ແມັດນີ້ນະ ລະດັບຄວາມເຂັ້ມສຽງຢູ່ຕຳແໜ່ງທີ່ເຮົາຢູ່ຫັ້ນ ແມ່ນ 100 ເດຊິເບວເນາະ. ອາຈານຈະກຳນົດໃຫ້ຕົວນີ້ເປັນໂຕ R1 ຕົວນີ້ເປັນເບຕາ 1 ເບຕາ 1 ກໍຄືລະດັບຄວາມເຂັ້ມສຽງເນາະ. ຕົວນີ້ແມ່ນຈະເປັນເບຕາ 2 ໄດ້ ເບຕາ 2 ແລະ ຖາມຫາໄລຍະຫ່າງ ໄລຍະຫ່າງໃນຕອນທີສອງ ວ່າເຮົາຕ້ອງຫ່າງຈາກເຮືອບິນໄລຍະເທົ່າໃດ ຈຶ່ງໄດ້ຍິນສຽງທີ່ມີລະດັບຄວາມເຂັ້ມສຽງເທົ່າກັບເທົ່ານີ້ຊີ້ນະເນາະ. ສະນັ້ນແລ້ວ ຂໍ້ນີ້ເຂົາຈະຖາມຫາ R2 ເນາະ. ໄດ້ ກ່ຽວກັບຫົວຂໍ້ເລື່ອງຄື້ນສຽງນີ້ ໂຈດລັກສະນະນີ້ນີ້ ກໍເຫັນຢູ່ໃນຫຼາຍໆປີເນາະ. ສະນັ້ນແລ້ວສູດນີ້ທີ່ຈະນຳໃຊ້ໃນການແກ້ບົດເລກຂໍ້ນີ້ ພ້ອມທັງວິທີແກ້ ເຮົາຕ້ອງທຳຄວາມເຂົ້າໃຈໃຫ້ມັນດີໆ. ເລີ່ມຕົ້ນຈາກການທີ່ເຮົາຕ້ອງກຳສູດໃຫ້ມັນໄດ້ກ່ອນ. ນີ້ຄືສູດ ນີ້ຄືສູດ ເບຕາ 2 ລົບເບຕາ 1 ເທົ່າກັບ 10 ລັອກຂອງ R1 ກຳລັງສອງ ສ່ວນ R2 ກຳລັງສອງ. ນີ້ຄືສູດ ແລະ ນີ້ຄືວິທີຄິດໄລ່. ແທນຄ່າເຂົ້າໄປເລີຍ ເບຕາ 2 ເທົ່າກັບເທົ່າໃດ? ເບຕາ 2 ເທົ່າກັບ 80 ເບຕາ 1 ແມ່ນ 100. ນີ້ນະ ວິທີມັນນີ້ ແທນເຂົ້າໄປ 10 ຕົວນີ້ຂຽນໄວ້ຄືເກົ່າ ລັອກຂຽນໄວ້ຄືເກົ່າເນາະ. R1 ແມ່ນ 100 R1 ແມ່ນ 100 ສະແດງວ່າເຮົາຈະແທນເປັນ 100 ກຳລັງສອງ ໄປ ມາສ່ວນໃຫ້ຫຍັງ? ສ່ວນໃຫ້ R2 ທີ່ເຮົາຕ້ອງການຊອກຫາຢູ່. ຂັ້ນຕອນຕໍ່ໄປໃຫ້ເອົາເລກຕົວນີ້ມາລົບກັນ 80 ລົບໃຫ້ 100 ອອກຢູ່ລົບ 20 ສະແດງວ່າຈະເປັນລົບ 20 ເທົ່າກັບ 10 ເບື້ອງນີ້ຂຽນໄວ້ຄືເກົ່າ ອາຈານຈະພາໄລ່ໄປຕາມລຳດັບເດີ ໄດ້ 10 ເນາະ. ຕົວນີ້ນີ້ 100 ກຳລັງສອງ 100 ກຳລັງສອງອອກຢູ່ 10000 ບໍ່? 10000 ເນາະ 10000 ນີ້ 100 ກຳລັງສອງຢູ່ 10000 ນີ້ ສ່ວນໃຫ້ R2 ກຳລັງສອງ. ຂັ້ນຕອນຕໍ່ໄປເຮັດຈັ່ງໃດອາຈານ? ຂັ້ນຕອນຕໍ່ໄປໃຫ້ຍ້າຍເລກຕົວນີ້ມາຫານ ກາຍເປັນລົບ 20 ສ່ວນ 10 ເບື້ອງຂວາເຫຼືອລັອກຂອງຕົວນີ້ແປງເປັນເລກກຳລັງ. ທຸກເທື່ອເຮົາຄວນແປງເປັນເລກກຳລັງ ກາຍເປັນ 10 ກຳລັງ 4 ແມ່ນບໍ່? 10 ກຳລັງ 4 ສ່ວນໃຫ້ R2 ກຳລັງສອງຊີ້ນະ. ໄດ້. ຂັ້ນຕອນຕໍ່ໄປກໍຄືເຮົາກໍເອົາມາຫານກັນ ລົບ 20 ສ່ວນ 10 ກໍເຫຼືອລົບ 2 ເທົ່າກັບລັອກຂອງ 10 ກຳລັງ 4 ສ່ວນໃຫ້ R2 ກຳລັງສອງນີ້ 10 ກຳລັງ 4 ສ່ວນໃຫ້ R2 ກຳລັງສອງ. ຂັ້ນຕອນຕໍ່ໄປເຮັດຈັ່ງໃດອາຈານ? ຂັ້ນຕອນຕໍ່ໄປກໍຄືເຮົາຈະເອົາລັອກອອກ ເຮົາຈະເອົາລັອກອອກ ໂດຍທີ່ເຮົາຈະນຳໃຊ້ຄຸນລັກສະນະຕົວນີ້ຂອງລັອກ ກໍຄື C ເທົ່າກັບລັອກພື້ນ A ຂອງ B ນີ້ນະ C ເທົ່າກັບລັອກພື້ນ A ຂອງ B ນີ້ນະ. ຖ້າຫາກວ່າເຮົາເອົາລັອກອອກ ເຮົາສາມາດຂຽນໄດ້ຈັ່ງຊີ້ A ກຳລັງ C ນີ້ເທົ່າກັບ B ເຫັນບໍ່? ກໍຄືດັນ A ມາເປັນພື້ນຂອງອັນນີ້ C ຈະກາຍເປັນກຳລັງຂອງ A. ເວລານີ້ລັອກເບິດໄປ. ຮູບຮ່າງຕົວນີ້ເຊັ່ນກັນ ຕົວນີ້ກໍປຽບຄືກັບ C ຕົວນີ້ນີ້ປຽບຄືກັນກັບ B ໃນສູດທີ່ອາຈານຂຽນເນາະ. ສ່ວນຕົວ A ປຽບຄືກັນກັບຫຍັງ? ຕົວ A ນີ້ແມ່ນອັນນີ້ ຕົວ A ໝາຍເຖິງພື້ນຂອງລັອກນີ້ ເຊິ່ງລັອກທີ່ເຮົາຂຽນໄວ້ນະ ແມ່ນລັອກພື້ນ 10 ເດີ ແມ່ນລັອກພື້ນ 10 ເນາະ. ຖ້າຫາກວ່າເຮົາຢາກໃຫ້ລັອກເບິດໄປ ສິ່ງທີ່ເຮົາເຮັດຄືເຮົາຕ້ອງດັນ 10 ນີ້ມາເປັນພື້ນຂອງກຳລັງ ພື້ນຂອງລົບ 2 ມັນຈະກາຍເປັນ 10 ກຳລັງລົບ 10 ກຳລັງລົບ 2 ນີ້ ເທົ່າກັບ 10 ກຳລັງ 4 ສ່ວນ R ກຳລັງ 2 ຊີ້ນະ ເຫັນບໍ່? ໄດ້. ຈາກແບບນີ້ເຮົາສາມາດເຮັດໃຫ້ເປັນແບບນີ້ໄດ້ເນາະ. ໄດ້. ຕົວນີ້ຕ້ອງກຳໃຫ້ມັນໄດ້ເດີ ຕົວນີ້ຕ້ອງກຳໃຫ້ມັນໄດ້. ຂັ້ນຕອນຕໍ່ໄປເຮົາກໍຖອນເອົາ R2 ດຶງ R2 ຂຶ້ນໄປ ດຶງຕົວນີ້ລົງມາແທນ ກາຍເປັນ R2 ກຳລັງ 2 ເທົ່າກັບ 10 ກຳລັງ 4 ສ່ວນໃຫ້ 10 ກຳລັງລົບ 2 ແມ່ນຕິເນາະ ຫຼື R2 ກຳລັງ 2 ເທົ່າກັບຍ້າຍ R2 ກຳລັງ 2 ເທົ່າກັບຍ້າຍ 10 ກຳລັງລົບ 2 ຂຶ້ນໄປ ຫາ 10 ກຳລັງ 4 ກາຍເປັນ 10 ກຳລັງ 4 ຄູນໃຫ້ 10 ກຳລັງ 2 ຫຼືວ່າເທົ່າກັບ 10 ກຳລັງ 6 ທັນບໍ່? 10 ກຳລັງ 6 ໄດ້. ຫຼື R2 ລະຈະເທົ່າກັບຮາກຂັ້ນ 2 ຂອງ 10 ກຳລັງ 6 ເຊິ່ງຮາກຂັ້ນ 2 10 ກຳລັງ 6 ກໍແມ່ນ 10 ກຳລັງ 3 ນັ້ນເອງ. ສະແດງວ່າ R2 ຂອງເຮົາເທົ່າກັບ 10 ກຳລັງ 3 10 ກຳລັງ 3 ກໍເທົ່າກັບ 1000 ເນາະ 1000 ແມັດ ໄດ້. 10 ກຳລັງ 3 ເທົ່າກັບ 1000 ແມັດ. ສະນັ້ນແລ້ວ ຄຳຕອບກໍຄືຂໍ້ B. ເຮົາຕ້ອງຢູ່ຫ່າງຈາກເຮືອບິນຢູ່ 1000 ແມັດ ລະດັບຄວາມເຂັ້ມສຽງທີ່ເຮົາໄດ້ຍິນຈຶ່ງຈະເປັນ 80 ເດຊິເບວຊີ້ນະ. ຂໍ້ຕໍ່ໄປ ຂໍ້ຕໍ່ໄປ ຂໍ້ທີ 5 ຂໍ້ທີ 5 ສາຍລວດນຳໄຟຟ້າເສັ້ນໜຶ່ງຊື່ ແລະ ຍາວ ມີກະແສໄຟຟ້າແລ່ນຜ່ານ 2.5 ແອມແປ ນີ້ແມ່ນ I ນະ. ຄວາມເຂັ້ມຖົງແມ່ເຫຼັກຢູ່ຈຸດທີ່ຫ່າງຈາກສາຍລວດ 5 ຊັງຕີແມັດແມ່ນເທົ່າໃດ? ໄລຍະຫ່າງຈາກສາຍລວດຫາຈຸດໃດໜຶ່ງທີ່ເຮົາຕ້ອງການຊອກຫາຄວາມເຂັ້ມຖົງແມ່ເຫຼັກຫັ້ນ ອາຈານຈະກຳນົດຕົວນີ້ເປັນຕົວ D ເນາະ. ໄດ້ ແບບນີ້ ມີສາຍໄຟ ມີສາຍໄຟ ມີກະແສໄຟຟ້າແລ່ນຜ່ານ ມີສາຍໄຟທີ່ມີກະແສໄຟຟ້າແລ່ນຜ່ານ ໄດ້ ມີກະແສໄຟຟ້າແລ່ນຜ່ານ. ເມື່ອມີກະແສໄຟຟ້າແລ່ນຜ່ານ ສາຍໄຟດັ່ງກ່າວຈະເກີດມີຖົງແມ່ເຫຼັກຂຶ້ນອ້ອມຮອບສາຍໄຟນະ ອ້ອມຮອບສາຍໄຟ. ເຂົາຈະຖາມວ່າ ຈຸດທີ່ຫ່າງຈາກສາຍໄຟໄລຍະ 5 ຊັງຕີແມັດ ອາຈານສົມມຸດເປັນຈຸດນີ້ຊະ ຫ່າງຈາກສາຍໄຟໄລຍະ 5 ຊັງຕີແມັດ ຈະມີຄວາມ ວາມເຂັ້ມຖົງແມ່ເຫຼັກກໍຄືຕົວ B ເທົ່າກັບເທົ່າໃດນະ? ເຊິ່ງໄລຍະຫ່າງຈາກສາຍໄຟຫາຈຸດດັ່ງກ່າວ ອາຈານກຳນົດເປັນຕົວ D ເນາະ. ແຕ່ວ່າຢູ່ໃນບົດຮຽນຂອງເຮົາຫັ້ນ ເພິ່ນກຳນົດເປັນໂຕ R ເນາະ ໂຕ R ເຊິ່ງເຮົາຈະກຳນົດເປັນໂຕ R ຫຼືໂຕ D ກໍໄດ້ ແລ້ວແຕ່ເນາະ. ສິ່ງສຳຄັນຄືໃຫ້ເຮົາເຂົ້າໃຈວ່າ ມັນແມ່ນໄລຍະຫ່າງຈາກສາຍໄຟຫາຈຸດທີ່ເຮົາຕ້ອງການຊອກຫາໂຕ B ຫັ້ນເນາະ. ເຊິ່ງສູດຂອງເຮົາກໍຄື ຊອກ B ກໍຄືຄວາມເຂັ້ມຖົງແມ່ເຫຼັກ ຫຼືວ່າຂະໜາດຖົງແມ່ເຫຼັກ. ສູດຂອງເຮົາທີ່ຈະໃຊ້ຄື ເຮົາຈະໃຊ້ສູດ B ເທົ່າກັບ 2 ຄູນ 10 ກຳລັງລົບ 7 ອອກຕະຫຼອດເດີ ໂຈດແບບນີ້ເດີ. ສາຍໄຟຊື່ ແລະ ຍາວນີ້ນະ ອອກຕະຫຼອດເດີ. ສູດ 2 ຄູນ 10 ກຳລັງລົບ 7 ຄູນໃຫ້ I ສ່ວນໃຫ້ໄລຍະຫ່າງຈາກສາຍໄຟຫາຈຸດທີ່ເຮົາຕ້ອງການຊອກຫາ B ເຊິ່ງອາຈານກຳນົດເປັນຕົວ D ເນາະ. ບາງຄົນອາດຈະໃສ່ເປັນຕົວ R ກໍໄດ້ ແລ້ວແຕ່ເດີ. ໂອເຄ ຂັ້ນຕອນຕໍ່ໄປເຮົາແທນຄ່າ ແທນຄ່າ 2 ຄູນ 10 ກຳລັງລົບ 7 ຄູນໃຫ້ I I ແມ່ນ 2.5 ສ່ວນໃຫ້ D D ນີ້ນະ ໃຫ້ເຮົາປ່ຽນມາເປັນແມັດເດີ ປ່ຽນເປັນແມັດຈະອອກຢູ່ເທົ່າໃດ? ອອກຢູ່ 5 ຄູນ 10 ກຳລັງລົບ 2 ທັນບໍ່ນີ້? 5 ຄູນ 10 ກຳລັງລົບ 2 ເນາະ. ອາຈານມັກຈະເຮັດເປັນເລກກຳລັງເນາະ. ຫຼັງຈາກນັ້ນອາຈານຈະຕັດ 2.5 ກັບ 5 ຫານທາງເທິງດ້ວຍ 2.5 ຫານທາງລຸ່ມດ້ວຍ 2.5 ທາງລຸ່ມຈະເຫຼືອ 2. ຂັ້ນຕອນຕໍ່ໄປ 2 ກັບ 2 ຕັດກັນ ເຫຼືອຫຍັງ? ເຫຼືອສະເພາະແຕ່ 10 ກຳລັງລົບ 7 ກັບ 10 ກຳລັງລົບ 2 ຢູ່ລຸ່ມເນາະ. ສະນັ້ນແລ້ວ B ຂອງເຮົາເທົ່າກັບຫຍັງ? B ຂອງເຮົາຈະເທົ່າກັບ 10 ກຳລັງລົບ 7 ສ່ວນໃຫ້ 10 ກຳລັງລົບ 2. ຂັ້ນຕອນຕໍ່ໄປ ຍ້າຍ 10 ກຳລັງລົບ 2 ຂຶ້ນໄປຢູ່ກັບ 10 ກຳລັງລົບ 7 ຍ້າຍຈາກ 10 ກຳລັງລົບ 2 ກາຍເປັນ 10 ກຳລັງ 2 ເນາະ. ສະນັ້ນ B ຂອງເຮົາເປັນຫຍັງ? B ຂອງເຮົາເຫຼືອ 10 ກຳລັງລົບ 5 ຫົວໜ່ວຍເປັນເທສລາ ຫົວໜ່ວຍເປັນເທສລາ ໄດ້ເນາະ ນະ. ໂອເຄ ຂັ້ນຕອນຕໍ່ໄປ ຂໍ້ຕໍ່ໄປ ຄຳຕອບຕົວນີ້ແມ່ນ 10 ກຳລັງລົບ 5 ເນາະ 10 ກຳລັງລົບ 5 ຄຳຕອບແມ່ນຂໍ້ C ເດີ. ຂໍ້ນີ້ນີ້ ອາຈານຮູ້ສຶກວ່າອາຈານເຫັນມັນອອກອີກເທື່ອໜຶ່ງຢູ່ໃນປີໃດປີໜຶ່ງ 2022 23 ຫຼື 23 24 ນີ້ແຫຼະ ທີ່ອາຈານເຫັນ ຕົວເລກຕົວດຽວກັນເລີຍ. ໄປຕໍ່ຂໍ້ທີ 6 ຂໍ້ທີ 6 ທິດສະດີ ທິດສະດີຕົວນີ້ນີ້ສ່ວນໃຫຍ່ທິດສະດີທີ່ເພິ່ນອອກຈະຢູ່ໃນປະມານບົດທີ 21 ເດີ. ເພາະສະນັ້ນໃຫ້ເຮົາໄປອ່ານທຳຄວາມເຂົ້າໃຈລາຍລະອຽດເບິ່ງເນາະ. ຂໍ້ທີ 6 ເພິ່ນວ່າ ເຣດານຳໃຊ້ຄື້ນແມ່ເຫຼັກໄຟຟ້າຊະນິດໃດເນາະ? ຄືຢູ່ໃນສ່ວນຂອງເນື້ອໃນໃນບົດຮຽນ ບອກວ່າເຣດານຳໃຊ້ຄື້ນແມ່ເຫຼັກໄຟຟ້າຊະນິດຄື້ນໄມໂຄຣເວຟເນາະ. ຄຳຕອບແມ່ນຂໍ້ D ເດີ. ໄດ້ ນັ້ນຄືຂໍ້ທີ 6. ຕໍ່ຂໍ້ທີ 7 ຂໍ້ທີ 7 ເຄື່ອງຕ້ານໄຟຟ້າມີຄວາມຕ້ານ 60 ໂອມ. ອັນນີ້ແມ່ນຄວາມຕ້ານຂອງເຄື່ອງຕ້ານໄຟຟ້າແມ່ນ R ເນາະ R. ເຄື່ອງທ້ອນໄຟຟ້າມີຄວາມຕ້ານບັນຈຸ, ອັນນີ້ແມ່ນ ZC. ກໍສາຍມີຄວາມຕ້ານສະທ້ອນ, ອັນນີ້ແມ່ນ ZL. ຕໍ່ລຽນກັນ, ໂອເຄ, ນີ້ຄືຕໍ່ລຽນກັນ ແລ້ວຕໍ່ໃສ່ບອກໄຟຟ້າກະແສສະຫຼັບທີ່ມີຜົນລົບລະດັບໄຟຟ້າລວມ, ຕົວນີ້ແມ່ນຕົວ U ເນາະ. ກຳລັງໄຟຟ້າສະເລ່ຍຂອງຈອນແມ່ນເທົ່າໃດ? ກຳລັງໄຟຟ້າສະເລ່ຍ ຖາມຫາຕົວ P ວ່າມັນເທົ່າກັບເທົ່າໃດເນາະ. ອອກຕະຫຼອດອີກ, ໂຈດທີ່ຊອກຫາກຳລັງໄຟຟ້ານີ້ນະ ອອກຕະຫຼອດເນາະ. ເຊິ່ງເຮົາມີສູດຄິດໄລ່ກຳລັງໄຟຟ້າກໍຄື ສູດ P ເທົ່າກັບ U ຄູນ I ຄູນໃຫ້ໂກດຟີ ໂກດຟີແມ່ນອັດຕາກຳລັງ. ນີ້ຄືສູດທີ່ເຮົາຕ້ອງກຳໃຫ້ໄດ້ຊະກ່ອນ ໄດ້ ສູດທີ່ເຮົາຕ້ອງກຳໃຫ້ໄດ້ຊະກ່ອນເນາະ. ໃນນັ້ນ ໂຕໂກດຟີນີ້ນະ ໂກດຟີນີ້ນະ ກໍລະນີທີ່ມັນຕໍ່ລຽນນີ້ ໂກດຟີນີ້ເທົ່າກັບ R ສ່ວນ Z. Z ແມ່ນຄວາມຕ້ານແຝງ ກໍຄືຄວາມຕ້ານລວມຂອງວົງຈອນເນາະ, ຄວາມຕ້ານແຝງ ຫຼືວ່າຄວາມຕ້ານລວມຂອງວົງຈອນ ໄດ້. ສະນັ້ນແລ້ວ ຖ້າຫາກເຮົາແທນໂກດຟີດ້ວຍ R ສ່ວນ Z ຮູບຂອງສູດກຳລັງໄຟຟ້າສະເລ່ຍກໍຈະກາຍເປັນແບບນີ້ ໄດ້ R ສ່ວນ Z ຫັ້ນຕາ R ສ່ວນ Z. ໂອເຄ ໄດ້ນະ. ບາດນີ້ຕໍ່ໄປເຮັດຈັ່ງໃດ? ຕໍ່ໄປແປງຕໍ່ອີກໜ້ອຍໜຶ່ງ. ຮູ້ບໍ່ເປັນຫຍັງອາຈານຈຶ່ງແປງ? ຍ້ອນວ່າອາຈານ ໃນໂຈດນີ້ນະ ໂຈດນີ້ເຂົາເຈົ້າບໍ່ໃຫ້ຄ່າຂອງຕົວ I. ເມື່ອເຂົາເຈົ້າບໍ່ໃຫ້ຄ່າຂອງຕົວ I ອາຈານຈະແປງຮູບ ສູດຂອງ P ຈົນກວ່າມັນບໍ່ມີຕົວ I ເນາະ ແລະ ນີ້ຄືຂັ້ນຕອນຕໍ່ໄປທີ່ອາຈານຈະແປງ ຈາກສູດ U ເທົ່າກັບ I ຄູນ Z ແມ່ນບໍ່? U ເທົ່າກັບ I ຄູນ Z. ສະນັ້ນ ໂອ້ ອາຈານວ່າຜິດ. ອາຈານຈະ ບໍ່ແມ່ນບໍ່ມີ I ດອກ I ນີ້ມັນຕ້ອງໄດ້ຊອກ I ມັນຕ້ອງໄດ້ຊອກເນາະ I ມັນຕ້ອງໄດ້ຊອກ ແຕ່ວ່າອາຈານຈະແປງໃຫ້ສູດຂອງ P ນີ້ມັນສັ້ນເຂົ້າ ໃຊ້ໂຕປ່ຽນທີ່ໜ້ອຍ ບໍ່ແມ່ນຫຼາຍໂຕຫັ້ນນະ. ອັນນີ້ມັນມີຫຼາຍໂຕ ມີສີ່ໂຕເນາະ ອາຈານຈະເຮັດໃຫ້ມັນເຫຼືອສອງໂຕຊີ້ນະເນາະ. ຈາກ U ເທົ່າກັບ I ຄູນ Z U ເທົ່າກັບ I ຄູນ Z ສະແດງວ່າຫຍັງ? ສະແດງວ່າ U ສ່ວນ Z ນັ້ນເທົ່າກັບ I ຍ້າຍ Z ລົງມາ U ສ່ວນ Z ເທົ່າກັບ I. ອາຈານກຳລັງຈະປ່ຽນໂຕນີ້ ອາຈານກຳລັງຈະປ່ຽນໂຕນີ້ U ສ່ວນ Z ນີ້ນະ ປ່ຽນເປັນ I ເຫັນບໍ່? ສະແດງວ່າຫຍັງ? ສະແດງວ່າ P ຂອງເຮົານີ້ຈະເທົ່າກັບ I ຄູນໃຫ້ I ໂຕນີ້ ມາຄູນໃຫ້ຫຍັງ? ຄູນໃຫ້ R ຫັ້ນນະ. ເຊິ່ງສູດຂອງ P ເຮົາຈະໄດ້ສູດຫຼ້າສຸດເປັນແບບນີ້ P ເທົ່າກັບ I ກຳລັງສອງຄູນໃຫ້ R ແບບນີ້ ໄດ້. ເຮົາສາມາດຈື່ເອົາສູດນີ້ໄດ້ ກໍລະນີທີ່ມັນຕໍ່ລຽນ P ເທົ່າກັບ I ກຳລັງສອງຄູນ R ຈົບເນາະ. ແຕ່ວ່າຖ້າຫາກເຮົາໃຊ້ສູດນີ້ ສິ່ງທີ່ເຮົາຕ້ອງເຮັດກໍຄືເຮົາຕ້ອງໄປຊອກຫາ I ເນາະ ຊອກຫາ I ເຊິ່ງ I ກະນີ້ແຫຼະ ກະເອົາ U ມາສ່ວນ Z ເນາະ ເອົາ U ມາສ່ວນ Z ເນາະ. ແລ້ວກ່ອນທີ່ຈະໄດ້ I ນະ ກ່ອນທີ່ຈະໄດ້ I ນີ້ ເຮົາກໍຕ້ອງໄປຊອກຫາ Z ກ່ອນ. Z ກໍຄືຄວາມຕ້ານແຝງ Z ໝາຍເຖິງຄວາມຕ້ານແຝງເນາະ ຄວາມຕ້ານແຝງ ກໍລະນີທີ່ມັນຕໍ່ລຽນກະ R ກຳລັງສອງບວກໃຫ້ ZL ລົບ ZC ທັງໝົດກຳລັງສອງເນາະ. ໄດ້ ແທນຄ່າເຂົ້າໄປ Z ເທົ່າກັບຮາກຂັ້ນສອງຂອງ R ກຳລັງສອງກໍຄື 60 ທັງໝົດກຳລັງສອງ ບວກໃຫ້ ZL ZL ແມ່ນ 100 ລົບໃຫ້ ZC ແມ່ນ 20 ທັງໝົດຂຶ້ນກຳລັງສອງເນາະ. ເຮົາໄດ້ Z ເທົ່າກັບ 66 36 3600 ບວກໃຫ້ 100 ລົບ 20 ແມ່ນ 80 ເນາະ ຈະເຫຼືອຢູ່ 80 ກຳລັງສອງ 80 ກຳລັງສອງກັບ 8 8 64 6400 ເນາະ. ໄດ້ ລວມກັນໄດ້ຫຍັງ? ລວມກັນໄດ້ເປັນຮາກຂັ້ນສອງຂອງ 10000 ເຫັນບໍ່? ຮາກຂັ້ນສອງຂອງ 10000 ເທົ່າກັບເທົ່າໃດ? ເທົ່າກັບ 100 ໂອມເນາະ ເທົ່າກັບ 100 ໂອມ. ສະນັ້ນແລ້ວ I ຂອງເຮົາຈະເທົ່າກັບ 200 ສ່ວນໃຫ້ 100 ໂອມ ເຮົາຈະໄດ້ I ຂອງເຮົາເທົ່າກັບ 2 ອຳແປ I ຂອງເຮົາເທົ່າກັບ 2 ອຳແປ. ຫຼັງຈາກທີ່ເຮົາໄດ້ I ແລ້ວ ເຮົາກໍມາແທນໃສ່ ເຮົາກໍມາແທນໃສ່ສູດຂອງ P ເພື່ອຄິດໄລ່ກຳລັງໄຟຟ້າສະເລ່ຍເນາະ. ສະນັ້ນ P ຂອງເຮົາຈຶ່ງເທົ່າກັບ I ກຳລັງສອງຄູນໃຫ້ R ໄດ້ P ເທົ່າກັບ 2 ກຳລັງສອງຄູນໃຫ້ R R ແມ່ນ 60 ເນາະ 2 ກຳລັງສອງແມ່ນ 4 4 ຄູນ 60 ອອກເທົ່າໃດ? 6 4 24 ອອກ 240 ບໍ່? ແມ່ນບໍ່? 240 ວັດເນາະ 240 ວັດ 240 ວັດ ນັ້ນຕາ ຄຳຕອບຂໍ້ C ໄດ້ເນາະ ຄຳຕອບຂໍ້ C. ບາງຄົນອາດຈະຄິດວ່າຂໍ້ນີ້ມັນຍາວ ຄວາມຈິງແລ້ວມັນກໍບໍ່ຍາວ ຖ້າຫາກວ່າເຮົາດຶງສູດມາໃສ່ ເຮົາຈັບສູດມາໃສ່ເລີຍເນາະ ແຕ່ວ່າມັນຍາວນຳອາຈານອະທິບາຍທີ່ໄປທີ່ມາຂອງສູດ ອາຈານໄຈ້ແຍກໃຫ້ເຫັນລາຍລະອຽດຂອງສູດຊີ້ນະ ວ່າສູດເຮົາຈະເຮັດແບບນີ້ກໍໄດ້ ຫຼືຈະໃຊ້ແບບນີ້ກໍໄດ້ ແຕ່ວ່າມັນຫຼາຍເກີນໄປ ອາຈານຄັດໃຫ້ມັນຫຍໍ້ລົງມາໜ້ອຍໜຶ່ງ ເຫຼືອສ່ຳນີ້ຊີ້ນະ. ໄດ້ ຫຼັງຈາກນັ້ນເຮົາຈຶ່ງໄປແກ້ມັນເນາະ. ໄດ້ ອັນນັ້ນຄືຂໍ້ທີ 7. ໄປເບິ່ງຂໍ້ທີ 8 ວ່າກ່ຽວກັບຫຍັງ. ຂໍ້ທີ 8 ວັດຖຸໜຶ່ງສັ່ນໄກວດ້ວຍສົມຜົນນີ້ ນີ້ຄືສົມຜົນ ສົມຜົນການສັ່ນໄຂວຂອງວັດຖຸ ສັ່ນໄຂວໂດຍສົມຜົນນີ້ເນາະ. ໃນເວລາ 0.25 ວິ ວັດຖຸຢູ່ຫ່າງຈາກທີ່ຕັ້ງດຸນດ່ຽງເທົ່າໃດ? ຖາມຫາໄລຍະຫ່າງຈາກທີ່ຕັ້ງດຸນດ່ຽງຫາວັດຖຸ. ໄລຍະຫ່າງຈາກທີ່ຕັ້ງດຸນດ່ຽງຫາວັດຖຸ ໝາຍເຖິງໂຕ x ເດີ ໝາຍເຖິງໂຕ x ຢູ່ຈຸດເວລາເທົ່ານີ້ນະ x ຫ່າງຈາກທີ່ຕັ້ງດຸນດ່ຽງເທົ່າໃດເນາະ ມັນເຄື່ອນທີ່ໄປໄກຈາກທີ່ຕັ້ງດຸນດ່ຽງຫຼາຍປານໃດຊີ້ນະ. ເຊິ່ງໃນການຊອກຫາ x ກໍລະນີທີ່ເຂົາເຈົ້າໃຫ້ເວລາມານີ້ ແມ່ນເຮົາພຽງແຕ່ເອົາເວລາດັ່ງກ່າວໄປແທນໃສ່ t ທີ່ຢູ່ໃນສົມຜົນນີ້ເນາະ ເພາະວ່າ x ກໍຄືໄລຍະເຄື່ອນຍ້າຍຂອງການສັ່ນໄຂວນີ້ນະ ມັນຈະປ່ຽນແປງໄປຕາມເວລາເນາະ. ຄັນຫາກວ່າເຮົາຢາກຮູ້ວ່າ ເຮີ້ຍ ຢູ່ຈຸດເວລາເທົ່ານີ້ນະ x ມັນມີຄ່າເທົ່າໃດ ຫຼືມັນປ່ຽນແປງໄປຫຼາຍປານໃດແລ້ວນະ ໃຫ້ເອົາເວລາໄປແທນໃສ່ເນາະ. ໂດຍການເຮັດຈັ່ງຊີ້ ຈາກຊອກ x ຈາກສົມຜົນທີ່ເພິ່ນໃຫ້ ກໍຄື x ເທົ່າກັບ 5 ຊິນ 2 ປີ t ນະ ເຮົາແທນ t ໃສ່ ເມື່ອ t ເທົ່າ 0.25 ເມື່ອ t ເທົ່າ 0.25 x ຂອງເຮົາກໍເທົ່າກັບຫຍັງ? 5 ຄູນໃຫ້ຊິນ ຄູນໃຫ້ 2 ປີ ແລ້ວມາຄູນໃຫ້ t t ກໍຄື 0.25 ເນາະ. ຂຽນຕໍ່ໄດ້ x ເຮົາເທົ່າຫຍັງ? x ເທົ່າ 5 ຊິນ 2 ຄູນໃຫ້ 0.25 ເທົ່າກັບ 2 ຄູນໃຫ້ 0.25 ເທົ່າກັບ 0.5 ບໍ່? ເທົ່າກັບ 0.5 ເນາະ ເທົ່າກັບ 0.5 ເປັນ 0.5 ປີ ໄດ້. ເຊິ່ງ 0.5 ປີນີ້ ອາຈານຈະແປງໃຫ້ມັນເປັນປີສ່ວນ 2 ໄດ້ບໍ່ນີ້? 0.5 ເຮົາແປງເປັນ 1 ສ່ວນ 2 ຈະກາຍເປັນປີສ່ວນ 2 ເນາະ ແປງເນາະ. ເມື່ອເຮົາແປງແລ້ວ ເຮົາຈະໄດ້ x ເທົ່າກັບ 5 ຊິນຂອງປີສ່ວນ 2. ເວລານີ້ເຮົາແປງ ເຮົາໄປຊອກຄ່າຂອງມັນ ຊິນປີສ່ວນ 2 ເທົ່າກັບເທົ່າໃດ? ຊິນປີສ່ວນ 2 ຊິນປີສ່ວນ 2 ເທົ່າກັບ 1 ແມ່ນຫຼືບໍ່ແມ່ນ? ຕ້ອງບອກຄ່າມັນໃຫ້ໄດ້ເດີ ໂຕນີ້ເດີ. ໄດ້. ເມື່ອຊິນປີສ່ວນ 2 ເທົ່າກັບ 1 ເຮົາຈະໄດ້ x ຂອງເຮົາເທົ່າກັບ 5 ຄູນ 1 ກໍຄືອອກ 5 ຊັງຕີແມັດນັ້ນເອງ. ນີ້ຄືໄລຍະຫ່າງຈາກວັດຖຸຫາທີ່ຕັ້ງດຸນດ່ຽງ ເມື່ອເວລາຜ່ານໄປ 0.5 ວິເນາະ ຫຼືວ່າໄລຍະຫ່າງຈາກວັດຖຸຫາທີ່ຕັ້ງດຸນດ່ຽງ ຢູ່ຈຸດເວລາ t ເທົ່າກັບ 0.25 ວິ ເທົ່າກັບ 5 ຊັງຕີແມັດ. ຄຳຕອບຂໍ້ B ເນາະ ຄຳຕອບຂໍ້ B. ໄດ້ ຄືຂໍ້ທີ 8. ໄປຕໍ່ຂໍ້ທີ 9. ຂໍ້ທີ 9 ເວົ້າເຖິງຫຍັງ? ຂໍ້ທີ 9 ວັດຖຸ 200 ກຣາມ ມັດໃສ່ສົ້ນໜຶ່ງຂອງເຊືອກທີ່ຍາວ 1 ແມັດ ຍາວແມ່ນຕົວ L ເນາະ 200 ກຣາມແມ່ນຕົວ M ມັດໃສ່ສົ້ນໜຶ່ງຂອງເຊືອກທີ່ຍາວ 1 ແມັດ ແລ້ວຈັບອີກສົ້ນໜຶ່ງແກວ່ງເປັນວົງມົນຕາມລວງນອນ. ໂມມັງອຶ່ງຕຶງຂອງວັດຖຸແມ່ນເທົ່າໃດ? ຖາມຫາໂມມັງອຶ່ງຕຶງວ່າມັນເທົ່າກັບເທົ່າໃດ? ຖາມຫາຕົວ I ເນາະ. ເຫດການເປັນຈັ່ງຊີ້ ມັນມີເຊືອກຍາວ 1 ແມັດ ເຊືອກຍາວ 1 ແມັດ L ເທົ່າກັບ 1 ແມັດ. ຫຼັງຈາກນັ້ນມັດວັດຖຸໃສ່ ຫຼັງຈາກມັດວັດຖຸໃສ່ ວັດຖຸທີ່ມີມວນສານ M ໃສ່ ແລ້ວມາຈັບສົ້ນນີ້ ຫຼັງຈາກນັ້ນແກວ່ງ ຫຼັງຈາກນັ້ນແກວ່ງ ແກວ່ງ ເມື່ອແກວ່ງກໍຈະຖາມວ່າ ເຮີ້ຍ ໂມມັງອຶ່ງຕຶງຂອງວັດຖຸເວລານັ້ນເປັນເທົ່າໃດ? ຖາມຫາ I ເນາະ. ເຊິ່ງສູດຂອງ I ລະແມ່ນຫຍັງ? ກໍລະນີທີ່ເປັນຈັ່ງຊີ້ ສູດຂອງ I I ເທົ່າກັບ M ຄູນໃຫ້ R ກຳລັງສອງເນາະ ໂດຍທີ່ M ແມ່ນມວນສານຂອງວັດຖຸ ມວນສານຂອງວັດຖຸ M ນີ້ເຮົາຕ້ອງປ່ຽນເປັນແມັດ M ແມ່ນມວນສານຂອງວັດຖຸ ອອກເທົ່າໃດ? 0.2 ເນາະ ອອກ 0.2 ເນາະ. ສ່ວນ R R ລະແມ່ນໄລຍະຫ່າງຈາກວັດຖຸຫາຈຸດປິ່ນ. ດຽວນີ້ນີ້ ອັນນີ້ຄືຈຸດປິ່ນແມ່ນຕະ ນີ້ຄືຈຸດປິ່ນ. R ແມ່ນໄລຍະຫ່າງຈາກວັດຖຸຫາຈຸດປິ່ນ ເຊິ່ງໄລຍະຫ່າງຈາກວັດຖຸຫາຈຸດປິ່ນຫັ້ນ ກໍແມ່ນຄວາມຍາວຂອງເສັ້ນເຊືອກທີ່ເຮົາໃຊ້ແກວ່ງນັ້ນເອງ ແມ່ນຕິ? ສະນັ້ນແລ້ວ R ເທົ່າກັບເທົ່າໃດ? R ເທົ່າກັບ 1 ກຳລັງສອງ ເຮົາຈະໄດ້ I ເທົ່າກັບ 0.2 ຄູນໃຫ້ 1 ກຳລັງສອງ ອອກຢູ່ 0.2 ຫົວໜ່ວຍເປັນກິໂລກຣາມ ຄູນໃຫ້ແມັດກຳລັງສອງເນາະ. ຄຳຕອບແມ່ນຂໍ້ໃດ? ຂໍ້ A ຄຳຕອບແມ່ນຂໍ້ A ນະ ນັ້ນຄືຂໍ້ທີ 9. ຕໍ່ໄປຂໍ້ທີ 10 ຂໍ້ໃດແມ່ນຄວາມໄວສຽງເຄື່ອນທີ່ ຂໍ້ໃດແມ່ນຄ່າຂອງຄວາມໄວສຽງເ ເຄື່ອນທີ່ຢູ່ອຸນຫະພູມ 30 ອົງສາເຊ. ອັນນີ້ແມ່ນຕົວ T. ຄວາມໄວຂອງສຽງທີ່ເຄື່ອນທີ່ໃນອາກາດເນາະ ຂໍ້ໃດແມ່ນຄວາມໄວຂອງສຽງທີ່ເຄື່ອນທີ່ໃນອາກາດທີ່ມີອຸນຫະພູມ 30 ອົງສາເຊ? ສູດທີ່ໄດ້ຄວາມໄວຂອງສຽງກໍຄື V ເທົ່າກັບ 331 ບວກໃຫ້ 0.6 ແລ້ວມາຄູນໃຫ້ T ໂດຍທີ່ T ນີ້ແມ່ນອຸນຫະພູມ T ແມ່ນອຸນຫະພູມ ເຫັນບໍ່? ສູດນີ້ນີ້ແມ່ນສູດທີ່ໃຊ້ຄິດໄລ່ຄວາມໄວຂອງສຽງເນາະ ເຊິ່ງຖ້າເຮົາເບິ່ງຈາກສູດ ເຮົາຈະເຫັນວ່າ ເຮີ້ຍ ຄວາມໄວຂອງສຽງຕົວນີ້ນະ ແມ່ນມັນຂຶ້ນກັບອຸນຫະພູມຂອງອາກາດ ເຫັນບໍ່? ນີ້ແຫຼະ ເຂົາເຈົ້າຈຶ່ງຖາມວ່າ ເມື່ອອຸນຫະພູມເທົ່າກັບ 30 ອົງສາ ເວລານີ້ຄວາມໄວຂອງສຽງເປັນເທົ່າໃດຊີ້ນະ. ເຊິ່ງວຽກຂອງເຮົາກໍຄື ເຮົາກໍພຽງແຕ່ແທນຄ່າອຸນຫະພູມລົງໄປ ຕົວນີ້ຂຽນໄວ້ຄືເກົ່າ 331 ບວກໃຫ້ 0.6 ຄູນໃຫ້ອຸນຫະພູມແມ່ນ 30 ເນາະ 331 ບວກ 0.6 ຄູນ 30 ອອກຢູ່ 368 18 ແມ່ນບໍ່? ເຮົາຈະໄດ້ V ເທົ່າກັບ 349 ແມັດຕໍ່ວິ ແມ່ນບໍ່? ເວລານັ້ນຄວາມໄວຂອງສຽງຈະເທົ່າກັບ 349 ແມັດຕໍ່ວິ. ຄຳຕອບຂໍ້ B ເນາະ. 331 ລະແມ່ນເປັນຄວາມໄວຂອງສຽງຕອນທີ່ອາກາດມີອຸນຫະພູມ 0 ອົງສາເຊເດີ. 331 ນະ ແມ່ນຄວາມໄວຂອງສຽງຕອນທີ່ອາກາດມີອຸນຫະພູມ 0 ອົງສາເຊເນາະ. ຖ້າຫາກອາກາດມີອຸນຫະພູມ 30 ອົງສາເຊ ຄວາມໄວຂອງສຽງເວລານີ້ຈະກາຍເປັນ 349 ລະ ກໍຄືຄວາມໄວຂອງມັນຈະສູງຂຶ້ນເນາະ. ຂໍ້ຕໍ່ໄປ ຂໍ້ທີ 11 ໂປຣຕອນເມັດໜຶ່ງມີໄຟຟ້າບັນຈຸ Q ເຄື່ອນທີ່ໃນຖົງແມ່ເຫຼັກຕາມທິດເປັນມຸມ 30 ອົງສາ ທຽບໃສ່ຖົງແມ່ເຫຼັກດ້ວຍຄວາມໄວ V ນະ ຄວາມເຂັ້ມຖົງແມ່ເຫຼັກຕົວ B ຄວາມແຮງແມ່ເຫຼັກທີ່ກະທົບໃສ່ໂປຣຕອນແມ່ນເທົ່າໃດ? ຖາມຫາຕົວ F ນະ. ຄືໃນເນື້ອໃນບົດຮຽນທີ່ເຮົາຮຽນກ່ຽວກັບໄຟຟ້າແມ່ເຫຼັກ ມັນຈະມີຫົວຂໍ້ໜຶ່ງເວົ້າເຖິງແຮງລໍເຣນເນາະ. ແຮງລໍເຣນເປັນແຮງທີ່ຖົງແມ່ເຫຼັກຫັ້ນກະທົບໃສ່ອະນຸພາກໄຟຟ້າບັນຈຸທີ່ເຄື່ອນທີ່ເຂົ້າໄປຫາມັນເນາະ. ເຊິ່ງຂະໜາດຂອງຄວາມແຮງລໍເຣນຫັ້ນແມ່ນມີຂະໜາດດັ່ງນີ້ ກໍຄື F ເທົ່າກັບ Q V B sin ເຕຕາ. ໄດ້. ສະນັ້ນແລ້ວ ໃນການຊອກຫາ F ກໍພຽງແຕ່ແທນຄ່າຂອງ Q ໃສ່ 1.6 ຄູນ 10 ກຳລັງລົບ 19 ຄູນໃຫ້ V V ແມ່ນ 10 ກຳລັງ 7 ເນາະ 10 ກຳລັງ 7 ຄູນໃຫ້ B B ແມ່ນ 10 ກຳລັງລົບ 5 ແລ້ວກໍມາຄູນໃຫ້ sin ເຕຕາ sin ເຕຕາກໍຄື sin 30 ອົງສາ ເຊິ່ງ sin 30 ອົງສາເທົ່າກັບເທົ່າໃດ? ເທົ່າກັບ 1 ສ່ວນ 2 ແມ່ນບໍ່? ເນາະ ຈະໄດ້ 1.6 ຄູນ 10 ກຳລັງລົບ 19 ຄູນໃຫ້ 10 ກຳລັງບວກ 7 ເປັນ 10 ກຳລັງລົບ 12 ເນາະ 10 ກຳລັງລົບ 12 ກັບ 10 ກຳລັງລົບ 5 ກາຍເປັນ 10 ກຳລັງລົບ 17 ເຫັນບໍ່? ມາຄູນເປັນ 1.6 ຄູນ 10 ກຳລັງລົບ 17 ເນາະ ແລ້ວມາຄູນໃຫ້ 1 ສ່ວນ 2 ເນາະ 1 ສ່ວນ 2 ໄດ້. ຄັນຫາກເຮົາແປງຕົວນີ້ເປັນ 16 ມັນກໍຊິກາຍເປັນ 16 ຄູນ 10 ກຳລັງລົບ 18 ສ່ວນ 2 ເຮົາຈະໄດ້ F ຂອງເຮົາເທົ່າກັບ 16 ຫານ 2 ແມ່ນ 8 8 ຄູນ 10 ກຳລັງລົບ 18 ແມ່ນບໍ່ລະ? 8 ຄູນ 10 ກຳລັງລົບ 18 ອ່ະ ແມ່ນຢູ່ເນາະ ແມ່ນຢູ່. ດຽວອາຈານໄລ່ຄືນອີກບາດໜຶ່ງ Q ເທົ່າກັບ 1.6 sin 30 1 ສ່ວນ 2 ໂອເຄ ຖືກແລ້ວ. ຂໍ້ນີ້ອອກຢູ່ F ເທົ່າກັບ 8 ຄູນ 10 ກຳລັງລົບ 18 ນິວຕັນ. ຄຳຕອບແມ່ນຂໍ້ D ຄຳຕອບແມ່ນຂໍ້ D ນະ. ຕໍ່ໄປຂໍ້ທີ 12 ຂໍ້ທີ 12 ເຄື່ອງທ້ອນໄຟຟ້າອັນໜຶ່ງມີຄ່າຄວາມທ້ອນ ຄ່າຄວາມທ້ອນກໍຄືຕົວ C ເນາະ ຄ່າຄວາມທ້ອນກໍຄືຕົວ C ຕົວ C C ເທົ່າກັບ 200 ສ່ວນປີມິໂຄຣຟາຣາ ແປງໄວ້ກ່ອນເລີຍ ເທົ່າກັບ 200 ສ່ວນປີມິໂຄຣຟາຣາ ແປງເປັນ 10 ກຳລັງລົບ 6 ຫົວໜ່ວຍ ມັນຈຶ່ງເປັນຟາຣາ ເປັນຫົວໜ່ວຍມາດຕະຖານເນາະ. ຕໍ່ໃສ່ກັບບໍ່ໄຟຟ້າກະແສສະຫຼັບທີ່ມີຄວາມຖີ່ເທົ່າກັບເທົ່ານີ້, ຄວາມຖີ່ກໍຄືຕົວ F, F ແມ່ນ 50 ເຮີດເນາະ. ຈະມີຄວາມຕ້ານໄຟຟ້າບັນຈຸເທົ່າໃດ? ເອີ້ນວ່າຄວາມຕ້ານບັນຈຸເນາະ. ຄວາມຕ້ານບັນຈຸກໍຄືຕົວ Z, ZC ນະ. ຖາມຫາ ZC ເທົ່າໃດ? ອັນນີ້ງ່າຍເນາະ, ອັນນີ້ງ່າຍ. ໃນການຊອກຫາ ZC ເຮົາມີສູດ ZC, ZC ເທົ່າກັບ 1 ສ່ວນໃຫ້ໂອເມກາຄູນໃຫ້ C ໄດ້. ໃນນັ້ນໂອເມກາຂອງເຮົາສາມາດຫາໄດ້ຈາກການເອົາ 2 ຄູນປີຄູນ F ເນາະ. ເມື່ອ F ເທົ່າກັບ 50 ໂອເມກາຈະເທົ່າກັບ 2 ຄູນປີຄູນໃຫ້ 50 ອອກຢູ່ 100 ປີລາດຽງຕໍ່ວິ. ນີ້ຄືໂອເມກາເນາະ. ຫຼັງຈາກທີ່ເຮົາໄດ້ໂອເມກາ ZC ເຮົາກໍຊິໄດ້ 1 ສ່ວນໂອເມກາ ກໍຄື 1 ສ່ວນໃຫ້ 100 ປີ ມາຄູນໃຫ້ C, C ລະແມ່ນ 200 ສ່ວນປີ ຄູນໃຫ້ 10 ກຳລັງລົບ 6 ເນາະ. ຕັດ ຈຶດ ຈຶດ 100 ຄູນ 200 ເຮົາຈະໄດ້ ZC ຂອງເຮົາເທົ່າກັບ 1 ສ່ວນ 100 ຄູນ 200 ອອກຢູ່ 20,000, 20,000 ແມ່ນ 2 ຄູນ 10 ກຳລັງ 4, 2 ຄູນ 10 ກຳລັງ 4 ໄດ້ບໍ່ນີ້? 2 ຄູນ 10 ກຳລັງ 4 ມາຄູນກັບ 10 ກຳລັງລົບ 6 ຕົວນີ້ເນາະ ກາຍເປັນຫຍັງ? ກາຍເປັນ 1 ສ່ວນ 2 ຄູນ 10 ກຳລັງ 4 ກັບກຳລັງລົບ 6 ເຫຼືອເປັນກຳລັງລົບ 2 ເນາະ ຈະໄດ້ເປັນ 1 ສ່ວນ 2 10 ກຳລັງລົບ 2 ຍ້າຍຂຶ້ນໄປກາຍເປັນ 10 ກຳລັງ 2, 10 ກຳລັງ 2 ຄື 100, 100 ຫານ 2 ສະແດງວ່າ ZC ຂອງເຮົາອອກຢູ່ 50 ໂອມ ໄດ້ ZC ຂອງເຮົາອອກຢູ່ 50 ໂອມ ນະ. ຄຳຕອບຂໍ້ D ເນາະ. ນັ້ນຄືຂໍ້ທີ 12. ຂໍ້ທີ 13, ຂໍ້ທີ 13 ຄື້ນແສງເອກຳລັງສີ ເຄື່ອນຂະຫຍາຍໃນແວດລ້ອມວ່າງເປົ່າດ້ວຍຄວາມໄວເທົ່າໃດ? ເນາະ ບາງຄົນບໍ່ເຂົ້າໃຈວ່າຄື້ນແສງເອກຳລັງສີເປັນຄື້ນແສງຈັ່ງໃດ. ກໍຄືເອົາງ່າຍໆ ຄືຄື້ນແສງນັ້ນແຫຼະເນາະ. ຄຳຖາມງ່າຍໆ ຄືເຂົາຈະຖາມວ່າ ຄື້ນແສງນະເຄື່ອນທີ່ດ້ວຍຄວາມໄວເທົ່າໃດໃນເຂດວ່າງເປົ່າ ຫຼືວ່າໃນແວດລ້ອມວ່າງເປົ່າເນາະ. ເຊິ່ງຄວາມໄວຂອງແສງ ຫຼືວ່າຄວາມໄວຂອງຄື້ນແສງຈະເທົ່າກັບ ທຽບເທົ່າກັບ 3 ຄູນ 10 ກຳລັງ 8 ເດີ. ຄຳຕອບເປັນຂໍ້ A ໄດ້. ກ່ຽວກັບຄຳຖາມຂໍ້ນີ້ນີ້ ເຂົາຈະຖາມຫາຄວາມໄວໃນການເຄື່ອນທີ່ຂອງແສງນະ ມີອາຈານເຫັນອອກຢູ່ປີ 1 ປີ 2021-22 ນີ້ແຫຼະ 2021-22 ເນາະ ມີຄືກັນ ແຕ່ວ່າເຂົາເຈົ້າບໍ່ໄດ້ຖາມໃນຫົວໜ່ວຍແມັດຕໍ່ວິ ເຂົາເຈົ້າຖາມໃນຫົວໜ່ວຍກິໂລແມັດຕໍ່ວິ. ເຮົາໄປເບິ່ງວິດີໂອໂຕນັ້ນເບິ່ງເດີ ມັນມີ. ໂອເຄ ນັ້ນຄື 13 ຂໍ້ ບົດເສັງສົກຮຽນ 2020-2021 ເນາະ. ອັນນີ້ແມ່ນອາຈານແກ້ສະເພາະໃນວິຊາຟີຊິກເນາະ.